ສະບາຍດີ. ວິດີໂອນີ້ອ້າຍຈະມາແນະນຳໃຫ້ພວກນ້ອງໄປແກ້ເລກຂໍ້ໜຶ່ງທີ່ເປັນການແກ້ສົມຜົນເນາະ. ຫົວຂໍ້ຂອງຂໍ້ເລກນີ້ຄື ຈົ່ງແກ້ສົມຜົນຮູບນີ້. ສົມຜົນທີ່ເພິ່ນໃຫ້ມາຄື 4x ກຳລັງ 2 ບວກ 12x ຮາກຂັ້ນ 2 ຂອງ x ບວກ 1 ເທົ່າກັບ 27 ຄູນໃຫ້ x ບວກ 1. ຂໍ້ນີ້ຈະເປັນຂໍ້ເລກໜຶ່ງທີ່ມີຫຼາຍນ້ອງບໍ່ຮູ້ວິທີແກ້ ເພາະວ່ານີ້ເປັນສົມຜົນຂັ້ນ 2 ແລະ ມີຮາກຂັ້ນ 2 ຂອງ x ອີກ. ສະນັ້ນ ຖ້າເຮົາບໍ່ຮູ້ວິທີຜັນປ່ຽນໄປ ເຮົາຈະແກ້ບໍ່ໄດ້ຂໍ້ນີ້ ເພາະວ່າເຮົາວາງຕົວຊ່ວຍມັນກໍບໍ່ອອກ ແລ້ວເຮົາໄປແກ້ເດນຕາມັນກໍບໍ່ໄດ້. ສະນັ້ນ ຂໍ້ນີ້ເຮົາຈະແກ້ດ້ວຍວິທີໃຊ້ເດນຕາ ຫຼືວ່າແກ້ທຳມະດາບໍ່ໄດ້ເນາະ. ສະນັ້ນ ອ້າຍຈະພາພວກນ້ອງໄປແກ້ຂໍ້ນີ້ວ່າເຮົາຈະແກ້ແນວໃດເນາະ ເພາະວ່າຂໍ້ນີ້ຈະເປັນຂໍ້ໜຶ່ງທີ່ເຂົາເຈົ້າເຄີຍອອກເສັງນັກຮຽນເກັ່ງທີ່ຜ່ານມານີ້. ເຮົາຈະໄປເບິ່ງວິທີແກ້ນຳກັນເລີຍ. ຂໍ້ນີ້ເຮົາຈະຕ້ອງມີເງື່ອນໄຂໃຫ້ ເພາະວ່າມີຮາກຂັ້ນ 2 ຂອງ x ບວກ 1. ສະນັ້ນ ເງື່ອນໄຂທີ່ຢູ່ໃນຮາກຂັ້ນ 2 ຕ້ອງຫຼາຍກວ່າ ຫຼື ເທົ່າ 0 ເຮົາຈຶ່ງກຳນົດໄດ້. ສະນັ້ນ ຈາກຕົວນີ້ x ບວກ 1 ຫຼາຍກວ່າເທົ່າ 0 ເຮົາຈະໄດ້ x ຫຼາຍກວ່າ ຫຼື ເທົ່າລົບ 1. ຖ້າພວກນ້ອງບໍ່ມີເງື່ອນໄຂຕົວນີ້ ບາດດຽວພວກນ້ອງແກ້ອອກມາຈະມີໃຈຜົນທີ່ບໍ່ຕອບສະໜອງກັບເງື່ອນໄຂຕົວນີ້ ຈະບໍ່ແມ່ນໃຈຜົນທີ່ເຮົາຊອກນັ້ນ. ສະນັ້ນ ເຮົາມີເງື່ອນໄຂຕົວນີ້ ຫຼັງຈາກນັ້ນເຮົາມີສົມຜົນທີ່ເພິ່ນໃຫ້ມາຄືຕາມຕົວນີ້. ຫຼັງຈາກນັ້ນເຮົາສັງເກດຕົວນີ້ 4x ກຳລັງ 2 ເຮົາສາມາດຂຽນເປັນ 2x ທັງໝົດຂຶ້ນກຳລັງ 2 ແລະ ຢູ່ບ່ອນນີ້ 12x ນີ້ ເຮົາຢາກປ່ຽນຕົວນີ້ໃຫ້ມັນເປັນເອກະຜົນຄົງຈື່ ສະນັ້ນເຮົາຕ້ອງບວກກັບ 2 ຄູນໃຫ້ ກໍລະນີນີ້ a ກຳລັງ 2 ຄືຕົວນີ້ ສະນັ້ນ 2 ຄູນ a ແລະ ຕົວນີ້ເປັນ 12x ຄູນໃຫ້ຮາກຂັ້ນ 2 ຂອງ x ບວກ 1 ສະນັ້ນ ຢູ່ນີ້ເປັນ 4x ແລ້ວ ຢາກໃຫ້ເປັນ 12x ຮາກຂັ້ນ 2 ຂອງ x ບວກ 1 ເຮົາຈະຄູນກັບ 3 ຮາກຂັ້ນ 2 ຂອງ x ບວກ 1 ແລະ ເທົ່າກັບ ແຕ່ຕອນນີ້ເຮົາຈະບວກ ຕົວນີ້ຄື b ຈະຄື 3 ຮາກຂັ້ນ 2 ຂອງ x ສະນັ້ນເຮົາບວກກັບ 9x ບວກ 1 ນີ້ ແລ້ວຈຶ່ງເທົ່າກັບ 27 ຄູນໃຫ້ x ບວກ 1. ຖ້າເຮົາບວກເຂົ້າຟາກນີ້ 9 ຄູນໃຫ້ x ບວກ 1 ແລ້ວ ຢູ່ຟາກນີ້ເຮົາກໍຕ້ອງບວກກັບ 9 ຄູນໃຫ້ x ບວກ 1 ຄືກັນເນາະ ເພື່ອໃຫ້ສອງອັນນີ້ຈະຂັດກັນໄປ ຈະໄດ້ຕາມຕົວຢູ່ເທິງນີ້. ຫຼັງຈາກນັ້ນເຮົາສັງເກດຕົວນີ້ ຈະເປັນເອກະຜົນຄົງຈື່ແມ່ນບໍ່? ສະນັ້ນເຮົາຈະຂຽນໄດ້ຕົວນີ້ເປັນ a ກຳລັງ 2 ບວກ 2ab ແລະ ບວກ b ກຳລັງ 2 ແມ່ນບໍ່? 9 ຄູນໃຫ້ x ບວກ 1 ເຮົາສາມາດຂຽນເປັນ 3 ຮາກຂັ້ນ 2 ຂອງ x ທັງໝົດຂຶ້ນກຳລັງ 2 ເນາະ. ສະນັ້ນເພື່ອໃຫ້ມັນເປັນເອກະຜົນຄົງຈື່ ແລະ ຢູ່ຟາກນີ້ 27 ບວກໃຫ້ 9 ກາຍເປັນ 36 ຄູນໃຫ້ x ບວກ 1. ສະນັ້ນຢູ່ນີ້ເຮົາຈະໄດ້ ຢູ່ຟາກນີ້ເປັນ 2x ບວກໃຫ້ 3 ຮາກຂັ້ນ 2 ຂອງ x ບວກ 1 ທັງໝົດຂຶ້ນກຳລັງ 2. ຢູ່ນີ້ 36 ຄູນໃຫ້ x ບວກ 1 ເຮົາສາມາດຂຽນເປັນ 6 ຮາກຂັ້ນ 2 ຂອງ x ບວກ 1 ທັງໝົດກຳລັງ 2 ນີ້. ກໍລະນີນີ້ຈະກາຍເປັນ a ກຳລັງ 2 ເທົ່າ b ກຳລັງ 2. ສະນັ້ນເຮົາຢາກໄດ້ຄ່າຂອງມັນຄື ຈະໄດ້ a ເທົ່າ b ຫຼື a ເທົ່າລົບ b ເນາະ. ຖ້າເຮົາມີສອງອັນນີ້ ມີກຳລັງສອງສອງຟາກ ເຮົາສາມາດໃຊ້ສູດຕົວນີ້ໄດ້. ສະນັ້ນເຮົາຈະໄປເບິ່ງວ່າຕົວນີ້ເຮົາຈະແກ້ແນວໃດ. ນີ້ຄື a ກຳລັງ 2 ເທົ່າ b ກຳລັງ 2 ຈະທຽບເທົ່າກັບ a ເທົ່າ b ຫຼື a ເທົ່າລົບ b. ສະນັ້ນ a ກໍລະນີນີ້ເທົ່າ 2x ບວກ 3 ຮາກຂັ້ນ 2 ຂອງ x ບວກ 1 ເທົ່າ 6 ຮາກຂັ້ນ 2 ຂອງ x ບວກ 1 ແລະ ຕົວທີສອງຄື a ເທົ່າລົບ b ກໍລະນີນີ້ຈະເທົ່າຄ່າລົບນີ້. ເຮົາຄຳນວນຕົວນີ້ອອກມາຈະໄດ້ ຍ້າຍຕົວນີ້ໄປຟາກນີ້ກາຍເປັນຄ່າລົບນີ້ ແລະ ຍ້າຍ 3 ຮາກຂັ້ນ 2 ຂອງ x ບວກ 1 ມາຟາກນີ້ກາຍເປັນຄ່າລົບ. ເຮົາຄຳນວນຕົວນີ້ອອກມາຈະໄດ້ 6 ລົບໃຫ້ 3 ນີ້ຍັງເຫຼືອ 3 ຮາກຂັ້ນ 2 ຂອງ x ບວກ 1 ແລະ ໂຕນີ້ຈະຍັງເຫຼືອລົບ 9 ຮາກຂັ້ນ 2 ຂອງ x ບວກ 1. ເຮົາໝາຍນີ້ເປັນສົມຜົນທີ 1 ແລະ ສົມຜົນທີ 2. ຕອນນີ້ເຮົາຈະໄດ້ໄປແກ້ສອງກໍລະນີເນາະ. ເຮົາຈະໄປເບິ່ງກໍລະນີທີ 1 ຫຼືວ່າແກ້ 1 ເຮົາໄດ້ຫຍັງ? 1 ຄືສົມຜົນນີ້ 2x ເທົ່າກັບ 3 ຮາກຂັ້ນ 2 ຂອງ x ບວກ 1 ເນາະ. ຕອນນີ້ຈະກາຍເປັນສົມຜົນທີ່ງ່າຍດາຍແລ້ວ ພວກນ້ອງສາມາດແກ້ໄດ້ແລ້ວ. ຖ້າ ນ້ອງໃດແກ້ສົມຜົນຂັ້ນສອງເປັນ ມາຮອດຈຸດນີ້ເຮົາສາມາດແກ້ໄດ້. ແຕ່ວ່າຢ່າລືມວ່າຢູ່ນີ້ເປັນ 2x ເທົ່າກັບ 3 ຮາກຂັ້ນສອງຂອງ x ບວກ 1. ສະນັ້ນເຮົາຢາກຂຶ້ນກຳລັງສອງໄດ້ ກໍຕໍ່ເມື່ອຢູ່ຟາກນີ້ຕ້ອງຫຼາຍກວ່າ ຫຼື ເທົ່າ 0 ເຮົາຈຶ່ງສາມາດຂຶ້ນກຳລັງສອງໄດ້. ສະນັ້ນເຮົາຈະຕ້ອງວາງເງື່ອນໄຂໃຫ້ x ຢູ່ນີ້ຕ້ອງຫຼາຍກວ່າ ຫຼື ເທົ່າ 0 ເພາະວ່າຕອນ x ນ້ອຍກວ່າ 0 ຕົວນີ້ເປັນຄ່າລົບ ຕົວນີ້ເປັນຄ່າບວກບໍ່ໄດ້ ມັນຈະເທົ່າກັນບໍ່ໄດ້. ສະນັ້ນຕ້ອງວາງເງື່ອນໄຂໃຫ້ຫຼາຍກວ່າ ຫຼື ເທົ່າ 0 ກ່ອນ ແລ້ວຈຶ່ງຂຶ້ນກຳລັງສອງສອງຟາກ ເຮົາຈະໄດ້ຕາມຕົວນີ້. ຫຼັງຈາກນັ້ນເຮົາຈະຜັນປ່ຽນຕົວນີ້ໄປ ຈະໄດ້ 4x ກຳລັງສອງລົບ 9x ລົບ 9 ເທົ່າ 0 ໝາຍຄວາມວ່າເຮົາຍ້າຍຕົວນີ້ໄປຟາກດຽວໝົດເນາະ. ຫຼັງຈາກນັ້ນເຮົາຈະໄປໄລ່ເດນຕາເນາະ ເດນຕາຂອງເຮົາເທົ່າ b ກຳລັງສອງ ຄືລົບ 9 ກຳລັງສອງລົບ 4ac ຈະລົບກັບຕົວນີ້ ໄດ້ 81 ບວກ 144 ເຮົາບວກກັນຈະໄດ້ 225. ສະນັ້ນເຮົາຈະຖອນຮາກຂັ້ນສອງຂອງເດນຕາເທົ່າ ຮາກຂັ້ນສອງຂອງ 225 ເທົ່າ 15 ກຳລັງສອງ ສະນັ້ນຮາກຂັ້ນສອງອອກ 15. ສະນັ້ນເຮົາຈະໄດ້ໃຈຜົນ x ເທົ່າລົບ b ສະນັ້ນລົບເຈີລົບກາຍເປັນບວກ 9 ລົບ 15 ສ່ວນໃຫ້ 2a 2 ຄູນ 4 ເທົ່າລົບ 3 ສ່ວນ 4 ໄດ້ໃຈຜົນທີສອງເທົ່າ 9 ບວກ 15 ສ່ວນ 2 ຄູນ 4 ສະນັ້ນຕົວນີ້ໄດ້ 24 24 ຫານ 8 ໄດ້ 3. ຈາກເງື່ອນໄຂ x ຫຼາຍກວ່າ ຫຼື ເທົ່າ 0 ນີ້ ເຮົາຈະຖອນໄດ້ x ເທົ່າ 3 ເພາະວ່າເງື່ອນໄຂທີ່ເຮົາແກ້ຢູ່ນີ້ x ຕ້ອງຫຼາຍກວ່າເທົ່າ 0 ສະນັ້ນຄ່າລົບ 3 ສ່ວນ 4 ເຮົາຈະບໍ່ເອົາເປັນໃຈຜົນເນາະ. ນີ້ຄືກໍລະນີທີໜຶ່ງ. ເຮົາຈະໄປເບິ່ງກໍລະນີທີສອງ ຫຼືວ່າແກ້ສອງ ສອງຄືສົມຜົນນີ້ 2x ເທົ່າກັບລົບ 9 ຮາກຂັ້ນສອງຂອງ x ບວກ 1 ເນາະ. ຕົວນີ້ເຮົາຍັງເບິ່ງຕົວນີ້ເປັນຄ່າລົບເນາະ ສະນັ້ນເຮົາຜັນປ່ຽນໄປໜ້ອຍໜຶ່ງ ເຮົາຄູນລົບເຂົ້າສອງຟາກ ຢູ່ນີ້ກໍກາຍເປັນບວກ ຢູ່ນີ້ກາຍເປັນລົບ 2x ສະນັ້ນຕົວນີ້ເປັນ 9 ຄູນໃຫ້ຮາກຂັ້ນສອງໃນໜຶ່ງນີ້ ຫຼາຍກວ່າ ຫຼື ເທົ່າກັບ 0 ຢູ່ແລ້ວ. ສະນັ້ນເພື່ອໃຫ້ເຮົາຂຶ້ນກຳລັງສອງໄດ້ ຕ້ອງມີເງື່ອນໄຂຕົວນີ້ ລົບ 2x ຕ້ອງຫຼາຍກວ່າ ຫຼື ເທົ່າ 0 ຫຼື ເຮົາໄດ້ x ຕ້ອງນ້ອຍກວ່າ ຫຼື ເທົ່າ 0. ຕອນນີ້ລົບ 2 ຄູນ x ຈຶ່ງຫຼາຍກວ່າ ຫຼື ເທົ່າ 0. ສະນັ້ນຕອນເຮົາມີເງື່ອນໄຂຕົວນີ້ແລ້ວ ເຮົາຈຶ່ງຂຶ້ນກຳລັງສອງສອງຟາກໄດ້ ຄືໄດ້ 4x ກຳລັງສອງເທົ່າ 81 ຄູນໃຫ້ x ບວກ 1. ຫຼັງຈາກນັ້ນເຮົາຈະຍ້າຍມາຟາກດຽວໝົດ ເຮົາຈະໄດ້ 4x ກຳລັງສອງລົບ 81x ລົບ 81 ເທົ່າ 0. ເຮົາໄປແກ້ສົມຜົນຂັ້ນສອງຕົວນີ້ ໂດຍເຮົາໃຊ້ເດນຕາເນາະ ເພາະເປັນຕົວເລກໃຫຍ່ແລ້ວ ໃຫຍ່ສ່ວນຄູນຈະບໍ່ໄດ້ເນາະ. ເຮົາໃຊ້ເດນຕາເທົ່າ b ກຳລັງສອງ ຄືລົບ 81 ກຳລັງສອງລົບ 4ac ຈະຄູນກັບຕົວນີ້ ແລ້ວເຮົາສັງເກດຕົວນີ້ 81 ກຳລັງສອງ ມັນຈະເປັນຄ່າບວກ ຕົວນີ້ລົບຄູນລົບກໍເປັນຄ່າບວກເນາະ. ສະນັ້ນເຮົາມີ 81 ຄືກັນ ເຮົາຈະເອົາ 81 ເປັນສ່ວນຄູນ ຕົວນີ້ຈະຍັງເຫຼືອ 81 ຢູ່ນີ້ຍັງເຫຼືອ 16 ສະນັ້ນຕົວນີ້ຈະເທົ່າ 81 ຄູນໃຫ້ 97. ເຮົາຈະຖອນເອົາຮາກຂັ້ນສອງຂອງເດນຕາເທົ່າຮາກຂັ້ນສອງຂອງ 81 ຄູນໃຫ້ 97. ສະນັ້ນ 81 ເອົາອອກຈາກຮາກໄດ້ 9 ແລະ 97 ຮັກສາໄດ້. ຫຼັງຈາກນັ້ນເຮົາຈະໄດ້ໃຈຜົນຄື x ເທົ່າລົບ b b ເທົ່າລົບ 81 ສະນັ້ນລົບເຈີລົບກາຍເປັນບວກນີ້ ລົບຮາກຂັ້ນສອງຂອງເດນຕາ ຄືລົບໃຫ້ 9 ຮາກຂັ້ນສອງຂອງ 97 ສ່ວນໃຫ້ 2a ສ່ວນໃຫ້ 8 ນີ້. ສະນັ້ນຢູ່ນີ້ເຮົາສາມາດເອົາ 9 ເປັນສ່ວນຄູນ ມັນເຫຼືອ 9 ລົບໃຫ້ຮາກຂັ້ນສອງຂອງ 97 ສ່ວນ 8 ນີ້. ໃຈຜົນທີສອງຈະເປັນລົບ b ບວກຮາກຂັ້ນສອງຂອງເດນຕາສ່ວນ 2a ສະນັ້ນເຮົາແທນຄ່າເຂົ້າຈະໄດ້ຕາມຕົວນີ້ ເອົາ 9 ເປັນສ່ວນຄູນ ຍັງເຫຼືອ 9 ບວກໃຫ້ຮາກຂັ້ນສອງຂອງ 97 ສ່ວນ 8. ແລ້ວຈາກຕົວນີ້ເຮົາຈະໄປອີງໃສ່ເງື່ອນໄຂວ່າເຮົາຈະເອົາໄດ້ສອງຄ່ານີ້ເປັນໃຈຜົນບໍ່. ຕາມເງື່ອນໄຂທຳອິດຄື x ຕ້ອງຫຼາຍກວ່າ ຫຼື ເທົ່າລົບ 1 ແລະ ເງື່ອນໄຂເມື່ອກີ້ເຮົາຂຶ້ນກຳລັງສອງນັ້ນຄື x ຕ້ອງນ້ອຍກວ່າ ຫຼື ເທົ່າ 0. ຈາກສອງອັນນີ້ເອົາຕັດກັນ ເຮົາຈະໄດ້ x ຈະຕ້ອງຢູ່ໃນຫວ່າງລົບ 1 ໄປຫາ 0 ນີ້. ສະນັ້ນເຮົາໄປສັງເກດສອງຄ່າຕົວນີ້ ຄ່າຕົວຢູ່ເທິງນີ້ 9 ລົບໃຫ້ລົບຮາກຂັ້ນສອງຂອງ 97 ຕົວນີ້ຈະກາຍເປັນ 9 ຈຸດປາຍ 9 ລົບໃຫ້ 9 ຈຸດປາຍ ຈະໄດ້ລົບ 0 ຈຸດປາຍ ລົບ 0 ຈຸດປາຍ ຄູນໃຫ້ 9 ສ່ວນ 8 ຕົວນີ້ຈະຢູ່ໃນຫວ່າງລົບ 1 ໄປຫາ 0 ນີ້ ແລະ ຊ້ລົບສູນຈຸດປາຍເດ້ ໂຕນີ້ນະ. ສະນັ້ນໂຕນີ້ຈະເປັນໃຈຜົນ ແຕ່ໂຕຢູ່ລຸ່ມນີ້ເປັນຄ່າບວກ ສະນັ້ນຢູ່ນີ້ x ຕ້ອງຢູ່ໃນຫວ່າງລົບໜຶ່ງຫາສູນ ສະນັ້ນໃຈຜົນທີສອງນີ້ຈະບໍ່ແມ່ນແລ້ວ. ສະນັ້ນໃຈຜົນຂອງເຮົາຄື ຫຼືວ່າເຮົາຕອບໃຈຜົນຂອງສົມຜົນທີ່ເພິ່ນໃຫ້ມາແມ່ນ x ເທົ່າກັບສາມ ຫຼື x ເທົ່າກັບເກົ້າຄູນໃນເກົ້າລົບຮາກຂັ້ນສອງຂອງ 97 ສ່ວນແປດ. ນີ້ຄືຄຳຕອບຂອງຂໍ້ນີ້. ສະນັ້ນ ຖ້າພວກນ້ອງບໍ່ວາງເງື່ອນໄຂ ມາຮອດຈຸດນີ້ ພວກນ້ອງຈະເອົາໝົດສອງອັນນີ້ ແລະ ໂຕເມື່ອກີ້ຢູ່ເທິງເຮົາກໍເອົາສອງໃຈຜົນ ສະນັ້ນຈະບໍ່ຕອບສະໜອງກັບເງື່ອນໄຂຂອງສົມຜົນທີ່ເພິ່ນໃຫ້ມານັ້ນ.